ອ້າວ ສຳບາຍດີພີ່ນ້ອງ FC ທຸກຄົນ. ງານມາຮອດແລ້ວພີ່ນ້ອງ ຫຼັງຈາກຈັກມື້ວ່າໄປທາບທາມມານີ້ ຮະ ຈັ່ງວ່າໄປມື້ໃດລຸງ ໄປທາບທາມມານີ້ຈັກມື້ແລ້ວ ລໍຄອຍເປັນມື້ງານຄືມື້ນີ້ເນາະ. ວັນທີເທົ່າໃດມື້ນີ້ນະ? ມື້ນີ້ກໍ 13 14 ວັນທີ 14 ບືນກໍໄດ້ໄປຂໍພີ່ນ້ອງ ແຕ່ມື້ນີ້ຜູກແຂນນ້ອຍໃຫ້ລູກຊາຍ ຕຽມງານ ຄືບ່າວບອຍເນາະ ຫົວໜ້າໃຫຍ່ເພິ່ນ ມື້ນີ້ກໍຕື່ນແຕ່ເຊົ້າຄັກຍັງວ່າ. ອັນນີ້ພີ່ນ້ອງ ເຮົາມາເຮັດຢູ່ບ່ອນໄວ້ເຟືອງເຮົາເນາະ ເພາະວ່າຝົນຢາກຕົກຕອນນັ້ນ ກາງຝົນແລະກາງແດດ. ເອື້ອຍນ້ອງເຮົາມາເຕັມເພື່ອໆ ພີ່ນ້ອງເອີຍ. ພໍ່ນ້ອງແທນກໍພໍດີມາປັບງານ. ໂອ້ຍ ຖ້າມັນບໍ່ຕື່ນມາມື້ນີ້ເຈົ້າ ເຂົາເກັບໄວ້ມາ ດ່າແມ່ກຸຍ ບຸນຂະໜາດນັ້ນລະ ມັນຕື່ນເຊົ້ານີ້ ກໍຍັງວ່າຂ້ອຍແນມໄປ ບ່າວຮີບຄືຕື່ນແຕ່ເດິກແທ້ວ່າ ມີວຽກແລ້ວນີ້ວ່າ ຕື່ນເຕັ້ນຈັກຊິໄດ້ຫຼານໃພ້ບໍ່ວ່າ. ປ້າຈະບອກເຂົາມາກິນເຂົ້າ ບໍ່ ກິນຄ່ຳກໍເອື້ອຍນ້ອງເຮົາເດ້ ມາເຮັດວຽກຄືແນວນີ້. ຄິດແທ້ເວົ້າວ່າມາເຂົ້າບໍ່ເຮີ້ຍ ມາຈັກສອງສາມຫວດຊະກ່ອນ ບັດຄືຕື່ນມາແລ້ວມາກໍເວົ້າກັນແນວນັ້ນໃດ ຕື່ນມາແລ້ວລືມແລ້ວມາເຂົ້ານະ ເວົ້າກັນຢູ່ ຕື່ນມາແລ້ວຊິມາເຂົ້ານະ. ຕື່ນມາແລ້ວລືມເລີຍ ເວົ້າໄປໃນໄມແລ້ວ ເຮັດໄປໃນໄມແລ້ວລືມໝົດ. ຜູ້ພີ່ນ້ອງເຕັມຖຽງເດີພີ່ນ້ອງເດີ. ອັນນີ້ຊຸມເຮົາພວກພະແນກເຮັດກິນ ຄືຜູ້ຊາຍເດ້ຢູ່ໃນໜ້າຄຽງ ຜູ້ຍິງກໍເຂົາເຈົ້າຢູ່ໜ້າເຕົາ ແບບຈັດສັນປະເພດຂອງກິນ ເຮັດກິນ ພວກຜັກພວກຫຍ້າ. ໂອ້ຍ ເຮັດໄວ້ນີ້ກໍໄດ້. ພໍ່ນ້ອງໄກ່ແຮ່ງແຕ່ວານນີ້ພຸ້ນ ຢູ່ນຳກັນນີ້. ຂ້ອຍລະເຮັດນີ້ນະ ເຈົ້າຊິນລະພໍໄດ້ສອງໂຕ ນະ ພໍໄດ້ສາມໂຕ. ເຄີຍກົກກໍພໍເຄີຍກົກ ເຄີຍກາງ ຈັກບໍ່ໂທຕາມເຄີຍກາງ ເຄີຍກາງນີ້ເກືອໝູບໍ່ທັນແລ້ວ ໝໍຊື່. ພໍໃຫ້ໂອກາດເພິ່ນ ມື້ວານນີ້ເພິ່ນຢູ່ຄ່ຳເດ້. ໝູເທົ່າໃດ ເດ້ ເອົາມາຄືນບໍ່? ບໍ່ແລ້ວກໍປາຢູ່ພຸ້ນແລ້ວ ບໍ່ຮັບ ບໍ່ລົງມາແລ້ວເຈົ້າ. ອໍ ມັນເປັນວັນສິນເຂົາ. ແມ່ນ ເຂົາເຈົ້າບໍ່ໄດ້ຮັບ ມື້ຂໍເຂົາຈັ່ງວ່າ ເອົາຝາກເຂົາເຈົ້າໄວ້ບໍ່? ເອົາເບິ່ງຫັ້ນແຫຼະ. ເຮັດເປັດເຮັດປາພີ່ນ້ອງ ຂອບຄຸນຜູ້ໃຫຍ່ໃຈດີເນາະ ທີ່ຈັດເປັດມາໃຫ້. ໂອ້ຍ ດີໃຈຫຼາຍໆ ພີ່ນ້ອງເອີຍ ທີ່ເພິ່ນເຮັດຄິດເຫັນ. ຫາກິນກ່ອນ ກະຊິໄດ້ເອົາໂຕໃໝ່ແລ້ວ. ຄັນເພິ່ນບໍ່ຈັດໃຫ້ກະ ມື້ນີ້ກະເປັດໂຕໜຶ່ງ ເພິ່ນຈັດຊຸດກ່ອນນັ້ນກັບປານີ້ແຫຼະ. ຕາຕະກ້ອງກໍມີ ຢູ່ໃສ? ເພື່ອນກໍມາເອົາທີ່ນັ່ງກິນ. ລົງມາ ດ່າມັນໜ້າເບົາ ບໍ່ເຫັນບໍ່ ກູລົງນີ້. ຮຽບຮ້ອຍ ເອົາໃສ່ ບໍ່ບອກກໍໄດ້ວ່າແມ່ ທຳງານນະ. ມາ ມາ ມາອ້ອມພີ້ບັດນີ້. ກຳລັງຊຸນລະມຸນພີ່ນ້ອງເອີຍ ຄົວເປັດ ພໍ່ນ້ອງເດືອນກໍມາຮອດແລ້ວ. ເຄີຍຫຼ້າແຮ່ງມາແຕ່ເດິກ ເຄີຍກົກ ພໍ່ນ້ອງໄຂ່. ອ້າວ ຍັງແຕ່ແມ່ອີມິນກັບພໍ່ອີມິນບໍ່? ບໍ່ເປີດເນັດຊ້ຳ ຕີມື້ຄືນນີ້ ໃສ່ໝໍ້ຢູ່. ຕຽມງານພີ່ນ້ອງ ໂອ້ຍ ເຮົາບໍ່ຈັກລາຍເຮັດ. ໃຜກໍບໍ່ທັນໄດ້ປັ້ນໝົດແລ້ວ ເຮັດກິນກ່ອນ. ໂອ້ ຂອບຄຸນອ້າຍນ້ອງທຸກຄົນພີ່ນ້ອງທີ່ມາຊ່ອຍເນາະ ຄັນຊັ້ນແລ້ວ ໂອ້ຍ ບໍ່ເປັນ ຊຸມເຮົາບໍ່ຈັກລາຍເຮັດຊ້ຳກັບແມ່ດີແທັກ. ສາວຈ້ອຍກໍລົງມາ. ຊຸມເຮົານະ ພວກຢູ່ໜ້າຄຽງພີ່ນ້ອງ. ຖ ທ້ອງຈັບໄກ່ແລ້ວໄດ໋ ພໍ່ນ້ອງເທັນ ທ້ອງຈັບໄກ່ແລ້ວ ທ້ອງນີ້ຈັບໄກ່ແລ້ວ. ໂອ້ຍ ຂອບມົກຂອບໃຈຫຼາຍໆ ເອື້ອຍນ້ອງສຸຄົນ. ໂອ້ຍ ຄັນຊັ້ນແລ້ວກໍເລີຍ ໂອ້ຍ ມັນສຸກເດ້ນະ ຄຳແຫຼະ. ໂອ້ ຢາກແລ້ວ ດຽວນີ້ຫິວແລ້ວ ຊິເຂົ້າ 10 ໂມງແລ້ວ. ເຮັດໄດ້ ຕອນນີ້ເອົາຢູ່ ເອົາໂຕແມ່ນັ້ນ ເອົາໝົດສອງນັ້ນລະ. ປ້າດຳລາວວ່າເອົາໂຕ ພໍແລ້ວ ເອົາໝົດສອງສາມໂລດ. 30 ເຂົ້າປຸ້ນ 30 ເອົາສາມໂລດ ສາມໂລດ. ຂອບຄຸນຄຸນຜູ້ໃຫຍ່ໃຈດີເນາະ ຈັດເຂົ້າປຸ້ນມາ 30 ໂລ. ໂອ້ຍ ຂອບມົກຂອບໃຈຫຼາຍໆ. ລວກໄດ້ເບິດນັ້ນແຫຼະ ໄກ່ກັບອັນນັ້ນ. ຜັກ ລາບນຳ ລາບແລ້ວກໍຕົ້ມ. ອັນນີ້ເດ້ສັງ ບໍ່ ຂ້າງໝໍ້ໂລດ. ເອົາຕົ້ມ ຕົ້ມສອງຊຸດກ່ອນ ຂ້າງໂລດ. ໂອ້ຍ ບໍ່ພໍແລ້ວ ມື້ແລງກໍຕົ້ມອີກ ເພິ່ນວ່າ ຕົ້ມຫ້າຊຸດນີ້ກ່ອນ ມື້ແລງກໍຫ້າຊຸດພໍ. ເອົາ ໄປເອົາຊາດແບັດໄປໃສ່ສູ ຊາດແບັດພຸ້ນນະ ນີ້ ຢ່າມາຢືນຊິ ນີ້ກໍໄດ້ ນີ້ແລ້ວ ນີ້ກໍເຫັນເຂົາສຳພາດລູກຊາຍຍາຍເງິງ. ນີ້ນະ ໄປຢູ່ຄົນລະຂ້າງເຂົານີ້ນະ ລູກຊາຍຫຼ້າພີ່ນ້ອງ ຍາຍເງິງມີລູກສອງຄົນ. ເປັນໝູ່ກັນ ເປັນເພື່ອນກັນແຕ່ກີ້ ໄປນຳກັນ. ເຮົາຫັ້ນນະເປັນນ້າສາວມັນ ແຕ່ມັນວ່າເຮົານະເປັນສ່ຽວມັນ ບໍ່ຮູ້. ເອົາອອກ ເອົານ້ຳໃສ່. ສາວນອນກໍມາບໍ່? ໂອ້ຍ ກໍຢ່າດອກ. ສາວວາກໍກິນແລ້ວ ໄປຫາກິນໂລດໄດ໋. ກິນມາອີ່ມແລ້ວ. ຂ້ອຍວ່າຄືມາສວຍແທ້. ເພາະວ່ານອນຫຼັບດີ ນີ້ເພື່ອນຂ້ອຍເນາະ ສຽງດັງກວ່າໝູ່. ເບິ່ງເຂົາວ່າ ເຮົາຊິເອົານ້ຳແຂງໃສ່. ອ້າຍນ້ອງມາຊ່ອຍງານພີ່ນ້ອງ ຫຼາຍຄົນເຕີບເນາະ. ອັນນີ້ບໍ່ໄດ້ມີແຂກເດ້ນີ້. ມີແຕ່ອ້າຍນ້ອງເຮົາ ແຂກບໍ່ທັນມາ ແຂກມານຳຫຼັງ. ໂພດໂພພີ່ນ້ອງຫຼາຍ. ບໍ່ໄດ້ມີແຂກມາຈັກຄົນດອກ. ຄລິບພາບໄວ້ພຽງເທົ່ານີ້ພີ່ນ້ອງ ພໍ້ກັນຄລິບໜ້າເນາະ. ຂອບຄຸນທຸກກຳລັງໃຈເດີທີ່ເຂົ້າມາເບິ່ງມາຊົມ. ພໍ້ກັນຄລິບໜ້າ ສະບາຍດີ.